seem to catch your breath. Sink to the bottom, terrified you'll be left there. Oh, it ain't easy to talk. ມື້ນີ້ Inti Explorer ປັດຈຸບັນນີ້ເຮົາຢູ່ບ້ານຄອນດອນເດດເນາະ, ຂ້າພະເຈົ້າຢູ່ໃນເຂດເຮົາຮ້ອງວ່າຄອນປາສ້ອຍ. ລະດູນີ້ ລະດູເດືອນ 7 ລະດູນ້ຳນອງ ຢູ່ນ້ຳຂອງເຂດນີ້ແມ່ນລະດູທີ່ປະຊາຊົນຫາປາເນາະ. ມື້ນີ້ Inti Explorer ໄດ້ພາທີມງານມາເຈາະເລິກໃນວິຖີຊີວິດການຫາປາຂອງຊຸມຊົນຢູ່ເຂດນີ້ ວ່າເຂົາເຈົ້າມີວິທີການຫາປາແນວໃດເນາະ. ພວກເຮົາໃຊ້ເວລາໜຶ່ງຄືນຢູ່ນີ້ ເພື່ອຕິດຕາມເບິ່ງການຫາປາຂອງຊຸມຊົນວ່າມັນໜ້າສົນໃຈຂະໜາດໃດ. ໄດ້ລະ ປາປັ້ນເຊົ້າມື້ນີ້ ປານາງ ປາໂຕນີ້ບໍ່ມີຕົວຜູ້. ການຫາປາຢູ່ໃນເຂດນີ້ນີ້ແມ່ນລະດູນ້ຳດາກ ນ້ຳຫຼາຍນະ ລະດູນ້ຳຫຼາຍ ຍາມຝົນວ່າຊັ້ນຊະ. ແຕ່ວ່າຍາມແລ້ງຫັ້ນກະຫາຄືກັນ ແຕ່ວ່າຊິຫາເປັນຄົນລະແບບໄປອີກ ເຊັ່ນວ່າຕຶກແຫໃສ່ມອງ ມຸດຈັບ ແມ່ນຍາມແລ້ງ. ຍາມຝົນນີ້ແມ່ນເຮົາຊິເຮັດຫຼີ່ ເຮັດຈິບ ເຮັດຊ່ວງ ໃສ່ລອບ ໃສ່ຈັນ ໃສ່ມອງ. ສະເພາະແມ່ນເຂດນີ້ແມ່ນເອີ້ນວ່າເຮັດຈຳພວກທີ່ເຮັດຫຼີ່ແນວຫຼາຍກວ່າໝູ່ນະ. ແມ່ນ້ຳຂອງໃນລະດູຝົນ, ກະແສນ້ຳທີ່ໄຫຼແຮງ, ນ້ຳຂຸ່ນ, ລະດູທີ່ຫຼາຍຄົນພະຍາຍາມຫຼີກລ່ຽງການລ່ອງເຮືອ, ກະແສນ້ຳທີ່ພ້ອມຈະສັງເວີຍຊີວິດຂອງໃຜກໍຕາມທີ່ພາດຕົກລົງໄປ, ແຕ່ພັດແມ່ນລະດູຫາປາທີ່ໄດ້ຜົນທີ່ສຸດ. ເທື່ອນີ້ ດ້ວຍຄວາມໝັ້ນໃຈກັບຄວາມຊຳນານຂອງຊາວບ້ານ, ຂ້ອຍເລີຍຕັດສິນໃຈເຂົ້າຮ່ວມການຫາປາຄັ້ງນີ້ ເພື່ອສຳຜັດກັບປະສົບການທີ່ໜ້າຕື່ນເຕັ້ນ. ຫຼຽວເບິ່ງກະແສນ້ຳທີ່ໄຫຼນອງ, ຫັນໜ້າມາເບິ່ງທັກສະຂອງນາຍເຮືອ, ຮູ້ສຶກວ່າໝັ້ນໃຈຂຶ້ນລະ. ຂໍພາວະນາວ່າຈັກຢ່າດັບກໍພໍ. ນາຍເຮືອຊຳນານຫຼາຍ, ໄປແບບສະບາຍໆ. ຈິງໆແລ້ວລາວມີຄວາມລະມັດລະວັງສູງໃນການເລືອກແລວນ້ຳ, ຕ້ອງເປະຢ່າງດຽວ. ນີ້ກາຍເປັນວິຖີຊີວິດປົກກະຕິໃນລະດູນີ້. ແມ່ນຄວາມຊຳນານ, ຄວາມຊິນເຄີຍທີ່ພວກເຂົາບໍ່ຈຳເປັນຕ້ອງໃສ່ເສື້ອຊູຊີບຫຍັງເລີຍໃນການອອກເຮືອຜ່ານແກ້ງຜ່ານຕາດ. ເຄື່ອງມືຫາປາທີ່ພວກເຮົາຮູ້ກັນໃນນາມຫຼີ່ ແມ່ນໂຕຫຼັກໆທີ່ຖືກຕິດຕັ້ງຂຶ້ນຕາມຄອນຕາມແກ້ງຕ່າງໆ ເພື່ອດັກເອົາປາ. ຈຸດຢາມຫຼີ່ແມ່ນຖືກດັກໄວ້ຢູ່ໃນບໍລິເວນນ້ຳໄຫຼແຮງ, ແຕ່ບໍລິເວນດ້ານຫຼັງຈະເປັນເຂດນ້ຳຕື້ນ, ນ້ຳໄຫຼຄ່ອຍລົງໃນຈຸດກາງ, ເພື່ອຖ້າພວກເຮົາພາດຕົກລົງ ກໍຖືວ່າຍັງມີຈຸດທີ່ປອດໄພໃຫ້ເຮົາເລືອກ. ແຕ່ແນ່ນອນ, ຕ້ອງແມ່ນຄົນທີ່ມີປະສົບການພໍສົມຄວນ ທີ່ຈະສາມາດທຸ່ນທ່ຽງກັບກະແສນ້ຳຂະໜາດນີ້. ໃນຕົ້ນລະດູການປະມານເດືອນ 6 ໃນໄລຍະທີ່ນ້ຳຂຶ້ນໃໝ່ໆ, ຊາວບ້ານຫາປາຕໍ່ມື້ເປັນຫຼັກພັນກິໂລຂຶ້ນໄປ. ຫຼັງຈາກນັ້ນກໍຄ່ອຍໆຫຼຸດລົງ, ແຕ່ກໍໜ້າເສຍດາຍທີ່ແນ່ນອນ ປະລິມານປາຫຼາຍຂະໜາດນີ້ ລາຄາກໍຕົກ, ເພາະຜູ້ກຳນົດລາຄາແມ່ນແມ່ຄ້າຄົນກາງ. ແບບທີ່ວ່າ ຖ້າພວກເຂົາບໍ່ຂາຍ, ປາກໍເນົ່າຖິ້ມລ້າໆ. ຍອດ ສຸດຍອດ. ຕອນນີ້ຕື່ນເຕັ້ນຫຼາຍ ຢູ່ທາງໜ້າຂອງບໍລິເວນຕາດຄັນເຊັງເນາະ ມາເບິ່ງວິຖີຊີວິດການຫາປາຂອງຊຸມຊົນທີ່ເຂດນີ້. ເຮົາມາຢູ່ຕອນນ້ຳທີ່ນອງທີ່ສຸດ. ຈິງໆແລ້ວເດືອນທີ່ຜ່ານມານີ້ປາໄດ້ຫຼາຍກວ່ານີ້ຫຼາຍເນາະ ແຕ່ວ່າຕອນນີ້ເຮົາກໍຍັງພໍໄດ້ເຫັນລີ ແລ້ວກໍຍັງໄດ້ມີປະສົບການໄປເບິ່ງວ່າ ໂອເຄ ເຂົາເຈົ້າໃຊ້ລີຫາປາແນວໃດ. ຈິງໆແລ້ວຢູ່ໃນເຂດສີພັນດອນນີ້ເນາະ ຖືວ່າມີວິທີຫາປາຫຼາກຫຼາຍອີ່ຫຼີ ບໍ່ວ່າຊິແມ່ນການໃຊ້ລີ ໃຊ້ຈິບ ໃຊ້ມອງ ໃຊ້ແຫ ໃຊ້ເບັດ ແລ້ວແຕ່ລະດູເນາະ ແຕ່ວ່າຕອນນີ້ຍອມຮັບວ່າອະລັງການ. ນີ້ແມ່ນຄວາມອຸດົມສົມບູນຂອງທຳມະຊາດບ້ານເຮົາ. ປາທີ່ເຮົາບໍ່ໄດ້ລ້ຽງ, ແຫຼ່ງອາຫານຟຣີໆ ໄດ້ມາຈາກຄວາມອຸດົມສົມບູນຂອງທຳມະຊາດ. ສຳລັບກຸ່ມຫາປາໃນເຂດສີພັນດອນ, ໂດຍສະເພາະປະຊາຊົນບ້ານດອນເດດ, ດອນຊົມ, ເຂດເມືອງໂຂງ ແຂວງຈຳປາສັກ, ນີ້ແມ່ນລະດູເກັບກ່ຽວທີ່ສຳຄັນ ທີ່ພວກເຂົາພາດບໍ່ໄດ້ທີ່ຕ້ອງເກັບກ່ຽວ. ເຂດດັ່ງກ່າວນີ້ມີຄວາມອຸດົມສົມບູນຫຼາຍ. ຂ້ອຍຄິດວ່າ ຖ້າມີຄົນທີ່ສາມາດນຳພາຊາວບ້ານພັດທະນາປາໃຫ້ເປັນຜະລິດຕະພັນ, ບໍ່ວ່າຈະແມ່ນປາເຄັມ, ປາແຫ້ງ, ປາແດກ ແລະ ອື່ນໆໄດ້, ໜ້າຈະສ້າງມູນລະຄ່າເພີ່ມ, ການຈ້າງງານ, ຜະລິດຕະພັນກ່ຽວກັບປາທີ່ເປັນເອກະລັກຂອງບ້ານ, ຂອງເມືອງ ໃຫ້ຍືນຍົງຕະຫຼອດໄປ. ສະນັ້ນ, ການປົກປັກຮັກສາສະພາບແວດລ້ອມເພື່ອການຢູ່ລອດ ແລະ ການແຜ່ພັນຂອງປາ ແມ່ນໝາກຫົວໃຈ ເພື່ອຮັກສາຄວາມອຸດົມສົມບູນນີ້ໃຫ້ຍາວນານ. ຕ້ອງຂໍຂອບໃຈ ເບລາກຣີນ, ໂຕໂຍຕ້າ, ທະນາຄານ LDB ໃນການສະໜັບສະໜູນການສຳຫຼວດ ແລະ ທ່ອງທ່ຽວຂອງ Inti Explorer. ລໍຖ້າເບິ່ງວ່າ Inti Explorer EP ໜ້າ ຈະພາໄປທ່ຽວໄປສຳຫຼວດສະຖານທີ່ໃດນັ້ນ. ຕິດຕາມຊົມໄດ້.